ໃນຕອນເຊົ້າຂອງວັນທີ 11 ມິຖຸນາ 2026 ທີ່ກະຊວງຍຸຕິທຳ, ປະລິນຍາເອກ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ໂອຢາ ຢາຊາ ເອກອັກຄະລັດຖະທູດແຫ່ງສາທາລະນະລັດຕຸກກີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດນີ້ ປະລິນຍາເອກ ຄຳພັນ ພົມມະທັດ ໄດ້ສະແດງຄວາມຕ້ອນຮັບ ພ້ອມທັງຕີລາຄາສູງຕໍ່ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຕຸກກີ ໃນໄລຍະຜ່ານມາ ແລະ ເຊື່ອໝັ້ນວ່າບົນພື້ນຖານອັນດີງາມທີ່ມີຮ່ວມກັນມາເກືອບເຈັດທົດສະວັດ ບວກກັບຄວາມມຸ່ງໝັ້ນພະຍາຍາມຂອງສອງຝ່າຍ, ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສອງປະເທດລາວ ແລະ ຕຸກກີ ແມ່ນໄດ້ຮັບການເພີ່ມພູນຄູນສ້າງການເຄົາລົບເຊິ່ງກັນແລະກັນ ແລະ ການຮ່ວມມືທີ່ຕ່າງຝ່າຍຕ່າງມີຜົນປະໂຫຍດ ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ແລະ ຈະສືບຕໍ່ໄດ້ຮັບການຮັດແໜ້ນ ແລະ ຍືນຍົງຕະຫຼອດໄປ ເພື່ອຜົນປະໂຫຍດຮ່ວມກັນຂອງປະຊາຊົນສອງຊາດລາວ-ຕຸກກີ, ຕຸກກີ-ລາວ ໃຫ້ຂະຫຍາຍຕົວ ແລະ ເລິກເຊິ່ງຍິ່ງໆຂຶ້ນ.